ມາເບິ່ງນ້ຳເນາະ ຂົວອູກໍໄຫຼໝົດແລ້ວ ນ້ຳທາປີນີ້ກໍວ່າໂຫດຮ້າຍແທ້. ນະ ນະ. ເອົາຍ່າງໄປເບິ່ງນ້ຳ ນ້ຳທາປີນີ້ໃຫຍ່ເນາະ. ຈັ່ງໃດກໍຢ່າເດີ ຂໍເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງຊາວຫຼວງນ້ຳທາທຸກໆຄົນ ໃຫ້ປອດໄພ. ປີນີ້ນ້ຳທາໂຫດຮ້າຍເກີນ. ນັ້ນນະ. ພາຍຫຼັງທີ່ສະຖານທີ່ປຶກສາທູດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ສຳເລັດກ່າວປາຖະກະຖາ, ສະຫາຍທູດ ໄກສອນ ທອງ ທິນນະວົງ ແລະ ສະຫາຍ ຈອງ ຄະຍອນ ທີ່ປຶກສາທູດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ປະຈຳສາທາລະນະລັດປະຊາຊົ ໂອ້ຍ ດິນເຈື່ອນພຸ້ນລະ.